Good afternoon everyone. ເບິ່ງຕົ້ນໄມ້ຂ້ອຍ ເບິ່ງອັນຕົ້ນດອກແກ້ວນີ້ ໂອ້ ມັນບໍ່ງາມ ມັນເປັນຫຍັນເດີນີ້ນະ ຊິໄດ້ຕັດຖິ້ມບໍ່ນີ້ເນາະ. ນີ້ມີຕົ້ນໃບຢານາງແດ່ ໃບຢານາງ ຢານາງ make the bamboo soup. ອັນນີ້ກໍຕົ້ນໝາກເລັດແຊງ ແລ້ວກໍມີ ໂອ້ ຜັກຊີມັນອອກເອງເລັກນ້ອຍ ພໍໄດ້ແນວ. ອັນນີ້ກໍຕົ້ນໝາກຂາມເດີພີ່ນ້ອງ ເອົາໃນໝາກຂາມແກ່ນປູກໃສ່ ບໍ່ຫວັງໄດ້ກິນໝາກດອກ ກິນອັນນັ້ນມັນ ກິນເບີມັນ. ອັນນີ້ກໍຕົ້ນຂີ້ຫູດ ໂອ້ ຕົ້ນຂີ້ຫູດກໍບໍ່ງາມ ເປັນນຳເອົາມ້ຽວໃສ່ບໍ່ ມັນຄືມີໂຕຫຍັນເນາະ. ເຂົາເຈົ້າວ່າ ເອົາມ້ຽວໃສ່ເດີ ມັນງາມ ວ່າຊັ້ນ ກໍເລີຍຟັງຄວາມເຂົາຫັ້ນນາເນາະ. ໂອເຄ ຊິໃຫ້ພາມາເບິ່ງ ຊິພາມາເບິ່ງ. ອັນນີ້ກໍແມ່ນໝາກກອກ ອັນນີ້ໝາກກອກນ້ຳ ອັນນີ້ນະ. ອັນນີ້ກໍຕົ້ນໝາກຂາມຄືເກົ່າ ອັນນີ້ກໍແມ່ນຕົ້ນຜັກຫວານ ອັນນີ້ແມ່ນຕົ້ນບໍລະເພັດເດີພີ່ນ້ອງ ເຄືອເຂົາຫໍ່ບ້ານເຮົາ ເປັນຢູກເປັນຢາ. ຕົ້ນດອກຈຳປາຂ້ອຍ ດີແຕ່ໄດ້ຫັກເອົາງ່າມັນມາປູກເນາະ ຕົ້ນແມ່ມັນຕາຍຈ້ອຍ ເອົາໄວ້ນອກ ເອົາໄວ້ຮົ່ມຢູ່ເດ້ ແຕ່ມັນບໍ່ແມ່ນໃນເຮືອນຫັ້ນນະ. ອັນນີ້ກໍຕົ້ນໝາກກອກແທ້ ອັນນີ້ກໍບໍ່ໄດ້ກິນດອກ ໝາກເມີກນະ ແຕ່ກິນອັນເບີມັນ. ແຕ່ວ່າອັນນີ້ນີ້ ໝາກກອກອັນນ້ຳນີ້ໄດ້ກິນເດ້ ໄດ້ກິນໜ່ວຍ ປີກາຍນີ້ໄດ້ກິນສີ່ຫ້າໜ່ວຍຕາມວາດ. ໂອເຄ ນີ້ຊິພາມາເບິ່ງບຸນ New Year ເມື່ອກີ້ນີ້ຢູ່ Saginaw ນະ. ອັນນີ້ແມ່ນມະເຂືອພວງບໍ ໝາກແຂ້ງບໍ ຊື້ນຳເຂົາເຈົ້າຕົ້ນ 10 ດອນ ເຂົາເຈົ້າຫຼຸດໃຫ້ ເຂົາເຈົ້າໃກ້ຊິເລີກແລ້ວເນາະ. ໂອເຄ ອັນນີ້ກໍປູກຕາມວາດ ພໍໄດ້ກິນ. ອັນນີ້ກໍແມ່ນຫຍັງ ອັນນີ້ກໍແມ່ນອ່າງອາບນ້ຳເດັກນ້ອຍເນາະ ເອົາມາປູກຜັກແວ່ນ ມັນເຫຼືອຕາຍສ່ຳນີ້ແຫຼະ ກໍເລີຍເອົາມາຍັດໃສ່ນີ້ ບໍ່ດົນບໍ່ນານດອກ ມັນກໍຊິເຕັມໝົດນີ້ແຫຼະ. ໂອເຄ ອັນນີ້ກໍຂ່າເນາະ ອັນນີ້ກໍຂ່າຂ້ອຍຊື້ມາ ເພິ່ນເອົາໃຫ້ເນາະ ເພິ່ນເອົາໃຫ້ ເອົາຫົວມັນໃຫ້ ຂ້ອຍກໍເລີຍມາຍັດໃສ່ນີ້ ເຫັນບໍ່ ມັນເນາະ ອອກໜໍ່ ສອງ ສີ່ ຫົກໜໍ່ລະ. ອັນນີ້ກໍຜັກຄະເດີພີ່ນ້ອງ ຜັກຄະເດີ ອັນນີ້ກໍຊື້ຢູ່ Saginaw ຄືກັນ ເພິ່ນຫຼຸດໃຫ້ສອງຕົ້ນຕໍ່ 20 ດອນ. ໂອເຄ ພໍຊິໄດ້ໃສ່ແກງໜໍ່ໄມ້ປີໜ້າເນາະ. ໂອເຄ ແລ້ວກໍອັນນີ້ມັນຕົ້ນທູນເດີພີ່ນ້ອງ ຕົ້ນທູນປູກ ໂອ້ 10 ປາຍປີແລ້ວ ແຕ່ວ່າຕາຍຍັງ ຕາຍຍັງ ຕາຍຍັງ. ອັນນີ້ກໍ elephant plant elephant ອັນ ear plant ເດີ. ອັນນີ້ໄປຂໍນຳປ້າອັນບົວທອງເນາະ ແຕ່ລະປີຫັ້ນນະ ເພິ່ນກໍໃຫ້ ແລ້ວກໍປູກ ແລ້ວກໍຕາຍ ແຕ່ວ່າປີນີ້ຫັ້ນ ເພິ່ນໃຫ້ບັກຫຼາຍໆເລີຍ ເຫັນບໍ່? ດີໃຈແຮງຂ້ອຍນະ ຂ້ອຍມັກກິນອ່ອມບອນ ຂ້ອຍບໍ່ມັກໄດ໋ອ່ອມຂີ້ເຫຼັກນະ ເພາະວ່າຂ້ອຍບໍ່ເຄີຍກິນຈັກເທື່ອຢູ່ບ້ານເນາະ ຂ້ອຍມາກິນຢູ່ອາເມລິກາ ແລ້ວມັນຂົມ ຂົມກໍຂົມຕ່າງບ້ານຕ່າງເມືອງ ຂົມແບບກະດິກເລີຍນະ ກິນກໍເກືອບຊິບໍ່ໄດ້ເລີຍນະ. ອັນນີ້ບອນນີ້ຂ້ອຍມັກ ມັກ ດີໃຈແຮງນີ້ນະ ບອນນີ້ເນາະ ຂ້ອຍດີໃຈແຮງ ເພິ່ນເອົາໃຫ້ ເພິ່ນເອົາໃຫ້ນີ້ນະ ອັນ ສ່ຳວ່າໄດ້ງົວໂຕໜຶ່ງພຸ້ນໄດ໋ນີ້ນະ ພຸ້ນນະ ຄວາມມັກນະ ແລ້ວກໍມາອ່ອມໃສ່ໜັງ ໂອ້ ແຊບ ອັນອ່ອມບອນນີ້ມັກ ມັກ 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 ມັກກວ່າອ່ອມຂີ້ເຫຼັກຫຼາຍເທົ່າເນາະ. ຊິໄດ້ພຽນເອົາ ຄັນໜາວສະໂນລົງໜ້ອຍ ຊິໄດ້ຂຸດໃສ່ອັນ ພາດໄປໄວ້ໃນເຮືອນເດີ ປີນີ້ນະ ຊິບໍ່ໄດ້ຍາກ ຈັກໜ້ອຍຂໍເພິ່ນບໍ່ມີເນາະ. ອັນນີ້ກໍແມ່ຮັກເພິ່ນເອົາໃຫ້ ອັນຜັກນອກ ແຕ່ວ່າຈັກມັນເປັນຫຍັງ ບລອງງອງແງງ ອັນບັດຂອງລາວຫັ້ນນະ ລາວປູກລະງາມ ງາມໆເນາະ. ໂອ້ ຍອມໆ. ອັນນີ້ກໍແມ່ນອັນຖົ່ວພູເດີພີ່ນ້ອງ ສ່ຽວນ້ອຍເອົາໃຫ້ ບໍ່ຮູ້ວ່າມັນຊິໄດ້ກິນຫຼືບໍ່ ມັນກໍເລີຍເປັນຄລອງຍອງແຍງ. ຢູ່ອາກາດຂອງອັນ ອາກາດຂອງເທັກຊັສເນາະ ມື້ຮ້ອນມື້ໜາວ ມື້ນີ້ຍັງໜາວ ນອນມື້ເວັນຕາໂປໂລກປົກ ອັນ ມັນກໍຍັງໜາວໆ ແບບ 60 ປາຍອົງສາ ໜາວເດີ ໜາວໆ ເຢັນໆ ລົມໆ ຝົນກໍມືດໆເນາະ. ມັນຍັງບໍ່ ມື້ຮ້ອນ ບາງມື້ກໍຮ້ອນ 70-80 ມາມື້ນີ້ກໍໜາວເນາະ. ນີ້ເດ້ ມັນຈັກຊິ survive ຫຼືບໍ່. ອ້າວ ຕົ້ນນີ້ກ່ອນລະ. Oh my god ໄປທາງໃດລະ? ບໍ່ສົກຊິໄດ້ກິນດອກເນາະ. ໂອ້ຍ ຄິດຮອດບ້ານ ຄິດຮອດອັນນ້ອງນຸ່ງຂ້ອຍ ອັນເອົາອັນນີ້ໄປໃຫ້ປູກເນາະ. ເພິ່ນປູກອັນໝາກໄມ້ຢູ່ສວນເນາະ ເພິ່ນມີດິນຫຼາຍ. ເອົານີ້ໄປໃຫ້ປູກເດ້ ຢາກໃຫ້ຢູ່ໃກ້ເດ້ ຊິແລ່ນເອົາໄປໃຫ້. ຂ້ອຍບໍ່ໄດ້ຢາກປູກດອກ ເພາະວ່າດິນຂ້ອຍມັນນ້ອຍເນາະ. ມັນອາດຊິບໍ່ໄດ້ກິນໄດ້ຢາກ ກໍໄດ້ກິນຢູ່ເດ້ 2-3 ປີກໍໄດ້ກິນໄດ້ຕົ້ນນີ້ນະ. ໂອເຄ bye bye everyone, happy Thursday today, my day off ເຮັດສວນເນາະ. ເບິ່ງ elephant ear plant, ear elephant ອີກ ເບິ່ງດູນີ້ ງາມບໍ່? ຫວັງວ່າຊິໄດ້ກິນ. ໂອເຄ bye bye everyone, bye bye.